ພໍ່ຂ້ອຍຢູ່ເວີຍ. ສຳລັບຜູ້ນີ້ຄັບ ແບບວ່າເຂົາຈະມີປ້າຍຂອງຕົວເອງເນາະ. ສ່ວນຕອນນີ້ເຮົາກໍເຫັນຜູ້ສາວທຸກຄົນກໍພໍມາຕີຄູ່ມື. ຄ່ຳແລ້ວຊິມາເປີດໜ້າເປີດ ພາມາທຸກຄົນ ແບບວ່າເຮົາກໍຜ່ານມາ ພັດຜ່ານມາກໍເລີຍເຫັນຫັ້ນນະ ກໍເລີຍແບບວ່າຈຳເປັນໄດ້ມາອັດຄລິບແບບທຸກຄົນ. ຂ້ອຍຢາກຖາມ ສະເປັກຂອງເຈົ້າຫັ້ນ ມັກສະເປັກແບບໃດເອົາ? ເປັນຜູ້ໃຫຍ່. ຜູ້ໃຫຍ່. ແລ້ວຈັ່ງໃດ ຫຸ່ນຫ້ອຍສ່ຳໃດ? ຄົນສູງ. ຄົນສູງ. ແລ້ວກໍຄົນອວບ. ຂາວໆບໍ່? ດຳໆ. ບໍ່ ດຳໆບໍ່ເອົາຕິເນາະ? ດຳແດງ. ດຳແດງ ມັກຄົນດຳແດງ. ອັນນີ້ຊິອັດໜ້າຕິເຂົາເບິ່ງເນາະ. ບໍ່. ອັນຫຍັງນີ້ຊະ ເພິ່ນມັກແບບສະເປັກເດີທຸກຄົນເດີ ຄົນສູງ ອັນຫຍັງ ຂາວອວບໆ. ຂາວອວບໆ. ບໍ່ ບໍ່ໄດ້ຂາວ. ຈັ່ງໃດ? ດຳແດງ. ດຳແດງ. ຜູ້ຊາຍຫັ້ນມັນຄືໝາຄືກັນແຫຼະ ຄື ໂອ້ ຄືໝາ. ໂອ້ຍ ວ່າກໍຄືໝາທຸກຄົນ ມັນກໍເປັນບາງຄົນບໍ່ຈັກ. ເຈົ້າກໍເບິ່ງຕິ ຂະໜາດໝາຫັ້ນ. ສະບາຍດີທຸກຄົນເນາະ ມື້ນີ້ຢູ່ກັບຂ້ອຍ ເຄສະຕູດິໂອເນາະ. ມື້ນີ້ແບບວ່າເຮົາຊິພາທຸກຄົນແບບມາຫາເລາະຕີແມງຂະນູນຍາມແລງນັ້ນເອງເນາະ. ອຸປະກອນການຕີແມງຂະນູນເຮົາກໍເປັນຟອຍ ບໍ່ໄດ້ເຫັນຕິມືເຈົ້າ ເປັນຟອຍນັ້ນເອງເນາະ. ອຸປະກອນການຕີແມງຂະນູນຂອງເຮົາ ມື້ນີ້ເຮົາຊິພາທຸກຄົນແບບມາເບິ່ງຜູ້ສາວເລີຍນະ ເພາະວ່າໄດ້ຍິນຂ່າວແບບວ່າຜູ້ສາວເຂົາມາຕີແມງຂະນູນຢູ່ນີ້ກັນຫຼາຍທຸກຄົນນະ. ນຳມາເລີຍ. ໂອ້ຍ ຂອງຕີແມງຂະນູນຂອງເຂົານະກໍເປັນແບບວ່າແຍງນະ ຫຼັງຂ້ອຍກໍເປັນຟອຍ ໄມ້ກັນຟອຍ. ເຮີ້ຍ ຈະມີປ້າຍພໍ່ຂ້ອຍຢູ່ເວີຍ. ສຳລັບຜູ້ນີ້ຄັບ ແບບວ່າເຂົາຈະມີປ້າຍຂອງຕົວເອງເນາະ. ສ່ວນຕອນນີ້ເຮົາກໍເຫັນຜູ້ສາວທຸກຄົນກໍພໍມາຕີຄູ່ມື. ເຮີ້ຍ ມາໃກ້ໆ ເອີຍ ງາມດີຜູ້ສາວເວີຍ ຜູ້ສາວບ້ານໃດນີ້? ກັບເຂົ້າກ້ອງຂ້ອຍແດ່ ບັດນີ້ ລູກສາວກໍງາມດີ. ມາໄປຕີນຳຂ້ອຍປະ. ຕີຢູ່ໃສ? ໄປຕີຢູ່ລຸ່ມໄປບໍ່? ຂ້ອຍຊິຕີໃຫ້ເຈົ້າຫັ້ນນະ. ຜູ້ສາວກໍງາມຢູ່ທຸກຄົນ. ມາ ໄປຕີຢູ່ລຸ່ມຂ້ອຍບໍ່? ໄປວ່າຊິພາໄປຕີ. ໄປໂລດ. ເອົາໄປໂລດ. ງາມຢູ່ ກໍງາມຢູ່. ໄປ ໄປ ໄປພາໄປຕີຢູ່ລຸ່ມ ໄປຕີໃຫ້ເຈົ້າເຕັມຕຸກນີ້. ຂໍເບິ່ງໜ້າແດ່. ເອີຍ ຢ່າງວ່າຕົວນີ້ເບິ່ງໜ້າກໍບໍ່ໄດ້ທຸກຄົນ. ກໍພໍມາຕີຄູ່ມື້ຢູ່ໄດ໋ ແບບວ່າຜູ້ສາວກໍງາມໄດ໋ ຜູ້ສາວມາຕີແມງຂະນູນ. ເປີດໜ້າຕິ ເປີດໜ້າຕິ. ຄ່ຳແລ້ວຊິມາເປີດໜ້າເປີດ ມາ ໄປຕິລະ ໄປຕີຢູ່ພີ້ ໄປຕີແມງຂະນູນນະ. ງາມດີນະ. ໄປ ທຸກຄົນ ມື້ນີ້ເຮົາຊິພາທຸກຄົນໄປຕີ ໄປ ໄປຫາຕີແມງຂະນູນ. ເອົ້າ ແນມເບິ່ງກ້ອງຫັ້ນນີ້ ເຈົ້າກໍດີເນາະ. ໄປ ຊິພາທຸກຄົນໄປຕີ. ມື້ນີ້ເຮົາກໍມາຕີກັບຜູ້ສາວມື້ໜຶ່ງນັ້ນເອງເນາະ ພາຜູ້ສາວມາຕີແມງຂະນູນ. ບໍ່ເຫັນພາມາທຸກຄົນ ແບບວ່າເຮົາກໍຜ່ານມາ ພັດຜ່ານມາກໍເລີຍເຫັນຫັ້ນນະ ກໍເລີຍແບບວ່າຈຳເປັນໄດ້ມາອັດຄລິບແບບສົດໆ. ຈະມາຕີຄູ່ມື້ບໍ່ຈັ່ງໃດ? ບໍ່ ມື້ນີ້ເຂົາໄປຕີ ເຫັນບໍ່? ເຂົາບໍ່ໄດ້ໄປຕີ. ໄດ້ຢູ່ວ່າຈະຕີ ນີ້ໄດ້ສອງໂຕ. ສອງໂຕ. ຫຍັງ ຄິດວ່າຊິຕີໄດ້ຫຼາຍ. ຢູ່ໃສວ່າມັນອອກດີອະ? ບໍ່ຮູ້. ບໍ່ຮູ້ນະ. ເຂົາກໍໄປໃສນີ້ຮະ? ເອົາໄປຕີແມງຂະນູນ ຫຍັງ ຊິພາໄປຕີເອງມື້ນີ້ ພາໄປຕີແມງຂະນູນ. ອອກຊ້ຳ. ໄປຕິ ແຕ່ກ້ອງມັນຢູ່ທາງໜ້າ ແລ້ວກໍບໍ່ເຫັນຕິມືຫັ້ນ. ບໍ່ເຫັນດອກ. ເອົ້າ ໃຜຢາກເຫັນໜ້າເຈົ້າຫັ້ນນະ. ໃຜຢາກເຫັນ. ງາມເດ້ເບິ່ງ ພີ່ໜ້າເຂົ້າກ້ອງມາແດ່ບາດໜຶ່ງນະ. ໂອ້ຍ ຕາຍ ເຫັນໜ້າຕິ. ໂອ້ຍເນາະ ງາມອີ່ຫຼີທຸກຄົນເນາະ. ຄັນໃຜວ່າໂສດບໍ່ ໂສດບໍ່ ບອກຕິ. ໂສດ ໂສດ ທຸກຄົນ ໂສດ. ຜູ້ສາວໂສດນີ້ງາມປານນີ້ ຄືຍັງໂສດນະທຸກຄົນ. ໂສດຕິດຕົວບໍ່ຈັກ ໂສດອີ່ຫຼີບໍ່? ໂສດຈິບບໍ່ລະ? ອັນ ບາງເທື່ອເຂົາເຫັນເຂົາແບບວ່າເຂົາຢາກຈີບເຈົ້າ ໄປເອົາເຟສຈະຂຶ້ນໃຫ້ ໄປຈະຫຼິ້ນເຟສຢູ່ບໍ່? ໄປ ອັນນັ້ນ ໄປເປີດວາບໃຫ້ເຈົ້ານະ. ກ່ອນຖ່າຍຄລິບຫັ້ນ ໃຫ້ຂ້ອຍແຕ່ງຕົວງາມໆກ່ອນ. ອ້າວ ຊ່ຳນີ້ກໍງາມແລ້ວເນາະ ງາມອີ່ຫຼີເລີຍ. ໂອ້ ບໍ່ງາມ. ຈະແນມເບິ່ງແມ່ຫັ້ນ ກ້ອງຂ້ອຍແບບວ່າຈະງາມແລ້ວ ຈະເຂົ້າກ້ອງກໍງາມໂລດ. ໄປ ໄປຕີໄປ. ຖ່າຍເນາະເອີຍ. ເບິ່ງດີ ໄມ້ຕີເພິ່ນກໍເປັນແບບວ່າເປັນຕາໜ່າງເນາະ ຂອງຂ້ອຍກໍເປັນໄມ້ກັນຟອຍນີ້ເນາະ. ຕາໜ່າງຄືຕາໜ່າງວ່າຈັ່ງໃດ ເປັນແບບວ່າມັນມີແຍງ. ໄປ ກູ ຄູ່ມື້ຈະຕີຢູ່ໃສຫັ້ນລະ? ພຸ້ນຢູ່ເທິງ. ແລ້ວທີ່ພາເຂົາໄປນະ ຂ້ອຍໄປຕີນຳເຈົ້າ. ໂອ້ຍ ມື້ນີ້ຂ້ອຍບໍ່ຈັກວ່າຊິຕີຢູ່ໃສ ອັນນີ້. ໂອ້ຍ ຕີຢູ່ນີ້ ຢູ່ໃສ ບ່ອນໃດມັນອອກດີກໍຕີຢູ່ນັ້ນແຫຼະເນາະ. ໃຜຊິຮູ້ເນາະ ຂ້ອຍກໍຍ່າງໄປເລີຍຫັ້ນແຫຼະ. ໄປຕີຢູ່ໃສນີ້? ຍ່າງເຂົ້າເລີຍ. ຫາເຂົ້າ ຂ້ອຍເຂົ້າໄປນຳເພິ່ນແຫຼະທຸກຄົນ. ບັດນີ້ເຮົາຊິເຂົ້າໄປຕີກັບຜູ້ສາວເນາະ. ໂສດ ໂສດ ທຸກຄົນໂສດເດີ. ງາມປານນີ້ກໍຍັງໂສດນະ ຂ້ອຍບໍ່ຢາກເຊື່ອອີ່ຫຼີ. ໄດ້ບໍ່ ໄດ້ບໍ່? ມັນຊິກ່ອຍ ອ່ະ ເຫັນບໍ່? ມຶງຂໍເຂົ້າກ່ອນເດີ ຕາກ້ອງເດີ. ເອົາ ຕາກ້ອງເຂົ້າໄດ້ບໍ່? ໂອເຄທຸກຄົນ ຕອນນີ້ເຮົາກໍຊິເຂົ້າມາຕີແມງຂະນູນກັບຜູ້ສາວນັ້ນເອງເນາະ. ແຕ່ວ່າເພິ່ນ ເຮົາຊິມາເບິ່ງການຕີແມງຂະນູນຂອງເພິ່ນເລີຍວ່າເພິ່ນຊິເກັ່ງສ່ຳໃດນະທຸກຄົນ. ເຮົາກໍງາມຢູ່ ງາມຢູ່ນະເຈົ້າ. ເອະ ຫຼາຍຈະໂສດແລ້ວບໍ່ດຽວນີ້? ໂອ້ຍ ໂສດແຕ່ 2990. ເວົ້າອີ່ຫຼີນີ້? ເອີ. ຕົວະບໍ່ຈ້າ? ບໍ່ຕົວະ. ເອົາ ເຈົ້າບໍ່ທັນໄດ້ມີ ມື້ນີ້ເຮົາຊິມາສຳພາດເບິ່ງແດ່ວ່າໂສດບໍ່? ເອົາ ເຈົ້າບໍ່ຢາກມີແຟນອີກບໍ່? ຢາກມີແຫຼະເນາະ ແຕ່ເຂົາບໍ່ມັກດອກ. ໂອ້ຍ ເຂົາກໍມັກແຫຼະ. ເຈົ້າເລືອກຫຼາຍບໍ່ຈ້າ? ໂອ້ຍ ໃຜຊິເລືອກຫຼາຍ? ຈະເລືອກຫຼາຍ. ຂ້ອຍເລືອກແບບວ່າເປັນຜູ້ໃຫຍ່ພໍ ແລະເຂົາດູແລຂ້ອຍດີ ແລະເຂົາແນະນຳຂ້ອຍ. ແມ່ນບໍ່? ອັນນີ້ດີກວ່າ. ຕາກ້ອງເບິ່ງໃກ້ໆ. ອັນນີ້ເວົ້າ ອ້າວ ອ້າວ ອາຍຫຍັງວະ? ໃຫ້ຕີໃສ? ຕີຂະໜູນນີ້ແຫຼະ. ນັ່ງຢູ່ນີ້ນີ້. ນັ່ງນີ້. ຈະມາຕີຄູ່ມື້ບໍ່ຈັ່ງໃດ? ສາວ ເບິ່ງໃກ້ ໄປເບິ່ງໃກ້ລາວ ເບິ່ງງາມເລີຍ. ຄລິບນີ້ຂ້ອຍກໍຊິເອົາລົງເດ້ເນາະທຸກຄົນເນາະ ແບບວ່າຄລິບແບບມາຕີແມງຂະນູນຊີ້ນະ ຜ່ານມາກໍເຫັນເພິ່ນງາມອີ່ຫຼີ ເພິ່ນວ່າເພິ່ນໂສດນະທຸກຄົນ ບໍ່ເປັນຕາເຊື່ອອີ່ຫຼີ. ໂສດອີ່ຫຼີບໍ່ວ່າ ງາມອີ່ຫຼີເນາະ. ໂສດອີ່ຫຼີບໍ່ນີ້? ເອົາ ກໍໂສດ ຊິບໍ່ໂສດ. ໂສດ. ອ້າວ ຝົນຕົກແລ້ວ. ຝົນຕົກ. ບໍ່ໜ້າເຊື່ອນະ ງາມປານນີ້ກໍຍັງວ່າໂສດ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນເນາະ ເຮົາຊິຖ້າຕີແມງຂະນູນ. ຂ້ອຍຢາກຖາມເຈົ້າດີ ເຈົ້າເຮັດວຽກຢູ່ໂຮງງານນີ້ ເຈົ້າບໍ່ມີຄົນໄປຈີບໄປຫຍັງເຈົ້າຢູ່ບໍ່? ເຈົ້າງາມ. ຈີບ ແຕ່ຂ້ອຍບໍ່ມັກ. ມາທຸກຄົນເນາະ ຕອນນີ້ເຮົາກໍຊິລອງສຳພາດເພິ່ນວ່າ ເພິ່ນມີແຟນຈັກຄົນນະ ເຄີຍມີຈັກຄົນ ເຄີຍຄົບກັບໃຜຈັກຄົນນະ. ມາຖາມ ມື້ນີ້ຂ້ອຍຊິມາຖາມຫຍັງ? ຖາມ. ຈະເຄີຍມີແຟນຈັກຄົນລະ? ບໍ່ເຄີຍມີ. ບໍ່ເຄີຍມີນະ. ເວົ້າອີ່ຫຼີບໍ່ວ່າ? ງາມອີ່ຫຼີຈະໄດ້ບໍ່ມີເນາະ ຕາກ້ອງມາເບິ່ງໃກ້ໆ ຈະນັ່ງກະຖ່າຍກໍໄດ້ ຈະໄດ້ບໍ່ມີລະ. ມັນກໍບໍ່ມີ. ອາດຈະ ຢ່າອາດຕິ ເຮັດສ່ຳຄົນບໍ່ເຄີຍກັນນະເນາະທຸກຄົນ. ຍັງຈະອັດກ້ອງ ບໍ່ອັດ ບໍ່ອັດໜ້າຫັ້ນນະ. ບໍ່ເຄີຍເຂົ້າກ້ອງອີກວ່າເອີຍ. ບໍ່ອັດຕິໜ້າຫັ້ນນະ. ບໍ່ ຈັກຊິອັດເຮັດຫຍັງເດ. ບໍ່ອັດ ຈະອັດເຮັດຫຍັງເຈົ້ານະ? ເຈົ້າຫັ້ນອັດ. ຈະອັດເຮັດຫຍັງ? ຈະໄດ້ທຸກຄົນໄປເບິ່ງອັດໜ້ານະ ແບບວ່າລາວກໍບໍ່ຢາກເຂົ້າກ້ອງ ແບບວ່າລາວກໍອາຍນະ. ຂ້ອຍຈະເອົາລົງອັນນີ້ໃນຄລິບນີ້. ບ້າ ຈັກຊິເອົາລົງເຮັດອີຫຍັງ? ລະ ອີ່ຫຼີ ຢູ່ໂຮງງານບໍ່ມີແບບວ່າຜູ້ບ່າວມາຈີບບໍ່? ຈະໄປເຮັດວຽກຢູ່ໂຮງງານ. ກໍມີ. ມີຢູ່. ຈັກເປັນຄົບເຂົາ? ຈັກເປັນຄົບເຂົາແບບວ່າອັນຊັ້ນຈັ່ງຊີ້? ກໍບໍ່ຢາກຄົບ. ຂ້ອຍຢາກຖາມ ສະເປັກຂອງເຈົ້າຫັ້ນ ມັກສະເປັກແບບໃດເອົາ? ເປັນຜູ້ໃຫຍ່. ຜູ້ໃຫຍ່. ແລ້ວຈັ່ງໃດ ຫຸ່ນຫ້ອຍສ່ຳໃດ? ຄົນສູງ. ຄົນສູງ. ແລ້ວກໍຄົນອວບ. ຂາວໆບໍ່? ດຳໆ. ບໍ່ ດຳໆບໍ່ເອົາຕິເນາະ? ດຳແດງ. ດຳແດງ ມັກຄົນດຳແດງ. ອີ່ຫຼີ ຊິອັດໜ້າຕິເຂົາເບິ່ງ. ບໍ່. ເປັນຫຍັງຈັ່ງຊັ້ນ? ເພິ່ນມັກແບບວ່າສະເປັກເດີທຸກຄົນເດີ ຄົນສູງ ອີຫຍັງ ຂາວອວບ. ຂາວອວບ. ບໍ່ໄດ້ຂາວ. ຈັ່ງໃດ? ດຳແດງ. ດຳແດງ. ຄົນດຳແດງຫະ. ເພິ່ນມັກແບບວ່າຄົນດຳແດງທຸກຄົນເນາະ. ໃຜຢາກຈີບກະ ໃຜມີເຟສບໍ່? ເຟສ ຝາກເຟສແມ່ ເພິ່ນຈັກເຂົາ. ບໍ່ມີ ບໍ່ໄດ້ຫຼິ້ນເຟສ. ບໍ່ໄດ້ຫຼິ້ນເຟສ ອີຫຍັງງາມ ອັນນີ້ບໍ່ໄດ້ຫຼິ້ນເຟສຫັ້ນນະ ກໍຫຼິ້ນແຫຼະ. ອີ່ຫຼີບໍ່? ອ້າວ ຢູ່ໂຮງງານແບບວ່າບໍ່ມີອີ່ຫຼີບໍ່? ແບບວ່າຜູ້ຊາຍເຂົາຍ່າງມາ ແບບວ່າມາທັກທາຍ ແບບວ່າຢາກຈີບຫຍັງຊັ້ນ? ມີ. ມີຢູ່. ຫາກເຈົ້າບໍ່ສົນໃຈ. ແມ່ນບໍ່ວະ? ກໍແມ່ນ. ຫຼາຍຄົນເດ້ເນາະ. ຫຼາຍ. ຢູ່ໂຮງງານກໍມີແຕ່ຜູ້ຊາຍຫຼໍ່ໆ ຄືເປັນສົນໃຈກັບເຂົາ? ເອົ້າ ກໍຫຼໍ່ແລ້ວ ແຕ່ເຂົາບໍ່ຈິງຈັງກັບເຮົາດອກ. ເຂົາມີ ເພາະວ່າເຮົາເຄີຍຄົບກັບຄົນຂາວແລ້ວ ເຂົາບໍ່ເຄີຍຈິງຈັງ ແລ້ວເຂົາຕົວະວ່າເຂົາບໍ່ມີແຟນ ບໍ່ມີຈັ່ງຊັ້ນຈັ່ງຊີ້ ບັດລົງໄປແລ້ວ ໂອ້ຍ ສຸດທ້າຍມີແຟນເສີຍ. ຜູ້ຊາຍຫັ້ນມັນຄືໝາຄືກັນແຫຼະ. ໂອ້ ຄືໝາ. ໂອ້ຍ ວ່າກໍຄືໝາທຸກຄົນ ມັນກໍເປັນບາງຄົນບໍ່ຈັກ. ເຈົ້າກໍເບິ່ງຕິ ຂະໜາດໝາຫັ້ນ ຍັງມັນສີ ຍັງປະລູກ ຍັງລູກໃຫຍ່ແລ້ວຈັ່ງມັນສີ ຄືໝາຫັ້ນແຫຼະ ຜູ້ຊາຍຫັ້ນຄືໝາ. ຄືໝາ ທຸກຄົນໄດ້ຍິນບໍ່? ຄືໝາໂຕ. ມັນຄືໝາ ເຈົ້າກໍເບິ່ງໝາຫັ້ນ ສ່ຳໝາກັບຄົນມັນຄືກັນເບິດ ມັນບໍ່ແຕກຕ່າງກັນດອກ. ຈະໄດ້ບໍ່ແຕກຕ່າງ ຜູ້ຊາຍຫັ້ນ. ເພາະວ່າສັນດານຜູ້ຊາຍມັນເປັນແບບນັ້ນແຫຼະ. ຈັ່ງໃດຈຶ່ງວ່າຄືໝານະ ຂ້ອຍບໍ່ເຂົ້າໃຈ. ຜູ້ຊາຍມັນກໍ ມັນຂຶ້ນຕາມບາງຄົນ ບໍ່ແມ່ນຊິຄູ່ຄົນໃດ ເຈົ້າ ແຕ່ຜູ້ຊາຍຜູ້ນັ້ນນະ ໂຄດຊັງເລີຍ. ເຈົ້າເວົ້າໃນກ້ອງ ແຕ່ເຂົາເຫັນເຈົ້າ ຈັ່ງໃດຈຶ່ງວ່າຊັ້ນ. ເອົາ ບາງເທື່ອກໍມີແບບວ່າ ມັນກໍຂຶ້ນຕາມບາງຄົນນະເນາະ ແບບວ່າບໍ່ແມ່ນວ່າມັນຊິມີໝົດຄູ່ຄົນເດ້. ບາງຄົນເຂົາກໍຮັກຈິງ ບາງຄົນເຂົາກໍບໍ່ຮັກຈິງ ບາງຄົນເຂົາກໍຫຼອກຝັນເຮົາຊື່ໆ. ຜູ້ຊາຍສະໄໝດຽວນີ້ໄວ້ໃຈບໍ່ໄດ້ດອກ. ຈັ່ງໃດຈະໄວ້ໃຈບໍ່ໄດ້? ໂຕເມຊັດໆ. ບໍ່ແມ່ນເຈົ້າເປັນຄົນອັນນີ້ ນອກໃຈເຂົາກ່ອນບໍ່ຈັກ ເຂົາຈັ່ງ ບໍ່ໄດ້ນອກໃຈດອກ ເຂົາມີແຟນແລ້ວ ມາຈີບເຮົາ. ແລ້ວຈັ່ງໃດບັດນີ້? ອຸ ສຳລັບຄລິບນີ້ບໍ່ໄດ້ມາຕີແມງຂະນູນທຸກຄົນ ແບບວ່າມາສຳພາດເບິ່ງກັນຊື່ໆນະ. ເອົາ ເວົ້າເລີຍ ເວົ້າຕໍ່ອີກ. ບໍ່ມີຫຍັງດອກຊິເວົ້າ. ເວົ້າອີກ ເວົ້າແບບຄວາມໃນໃຈເຮົາອອກນະ ແບບວ່າເຮົາກໍ ຂ້ອຍກໍຢາກຟັງຢູ່. ໂອ້ຍ ຕາຍແລ້ວ ອາຍເຂົາທີ່ສຸດບັດນີ້. ອາຍອີ່ຫຍັງ ເຮົາກໍແບບວ່າສື່ສານກັນຊື່ໆທຸກຄົນເນາະ. ສຳລັບຄລິບນີ້ແບບວ່າເຮົາກໍບໍ່ໄດ້ ຢ່າລົງຊະ ເຮົາກໍບໍ່ໄດ້ ສົງໄສເຮົາຊິບໍ່ໄດ້ຕີແມງຂະນູນທຸກຄົນ ແບບວ່າເຮົາກໍມານັ່ງລວມກັນຊື່ໆ ແລະ ສຳພາດກັນຊື່ໆໜ້ອຍໜຶ່ງຫັ້ນນະ. ມາເບິ່ງໃກ້ໆທຸກຄົນ ມາເບິ່ງໃກ້ໆ. ອັນຫຍັງເຈົ້າອາຍ ຫຍັງຈະອັດໜ້າຫຍັງ? ຫັນເວົ້າກັບກ້ອງຫັ້ນແດ່. ຂີ້ຫຼ້າຍ ຂີ້ຫຼ້າຍຈະໄດ້ງາມປານນີ້ນະ. ໂອ້ ມານັ່ງຖ້າຕີແມງຂະນູນທຸກຄົນ ແລ້ວກໍເລີຍນັ່ງລວມກັນໜ້ອຍໜຶ່ງນະ ແບບວ່າຖາມຄວາມໃນໃຈຂອງເພິ່ນ ແບບວ່າເຄີຍຄົບກັບໃຜນະ ເພິ່ນກໍຕອບວ່າຈັ່ງຊັ້ນຈັ່ງຊີ້ເນາະ. ຜູ້ຊາຍກໍຄືໝາຄືຫຍັງແບບນັ້ນນະ. ຮະ? ເສົ້າຊະ. ເອົາ ເວົ້າຕິ ເວົ້າອີກ. ໂອ້ຍ ຕາຍແລ້ວຊິ ອັນນີ້ຄືອາຍເວີຍ. ທຸກຄົນແບບວ່າເພິ່ນກໍອາຍເນາະ ເພິ່ນກໍເວົ້າ ເລົ່າເລື່ອງ ເວົ້າ ເອົາ ມັນ ໄປບໍ່ ໄປຫຼິ້ນວັນພູສະເຫຼົາ ໄປບໍ່? ໄປບໍ່ໄດ້. ເອົາ ມື້ໃດເງິນເດືອນອອກ ໃຜຢາກໄປຫຼິ້ນວັນພູຈຳປາສັກ ເຄີຍໄປບໍ່? ບໍ່ ບໍ່ເຄີຍໄປ. ໄປ ໄປບໍ່ ຊິພາໄປ. ໄປ. ພວກຂ້ອຍກໍເຄີຍເວົ້າຢູ່ເດ້. ເອົາ ວັນນີ້ເວົ້າເລື່ອງໄປຫຼິ້ນແລ້ວ ວັນນີ້ ເອົາ ຊວນກັນໄປຫຼິ້ນເລີຍ. ໄປອີ່ຫຼີບໍ່ ຊິໄປ? ໄປ. ໄປ. ໃຜຊວນໝູ່ແຕ່ລະອີກ ແມ່ຍິງຄືຜູ້ຊາຍ? ຜູ້ຊາຍບໍ່? ໝູ່ຂ້ອຍເດ້ ເຕ້ຍ. ໂອ້ຍ ສະເຕ້ຍຮະ ເອົາ ຈັ່ງກະພິນມາພີ້ຕິ ຍັງພິນໜາເທົ່ານີ້ຕິ. ແສງມັນຈັ່ງໄດ້ຫັ້ນນະ ແສງງາມເນາະ ເປົ່າເນາະ. ມັນກະຕຸກອີ່ຫຍັງຄືງາມແທ້ວະ? ເອົາ ກໍງາມແລ້ວ ກະຕຸກຜະໜັງເຢັນເຂົາ. ເພິ່ນກໍບໍ່ພິນໜ້າໃສ່ກ້ອງທຸກຄົນ. ສຳລັບຄລິບນີ້ກະບໍ່ໄດ້ມາຕີແມງຂະນູນກໍຄັກ ຖ້າຕີແມງຂະນູນມາຈັກໂມງເດ້ 5-6 ໂມງເດ້ 6 ໂມງທຸກຄົນເນາະ. ຕອນນີ້ແມງຂະນູນກໍບໍ່ທັນໄດ້ອອກຈັກເທື່ອນະ ເຮົາກໍໄດ້ນັ່ງຖ້າ ຫຼືວ່ານັ່ງອັນນີ້ ຖ້າລຸ້ນຕອນຕີແມງຂະນູນເລີຍວ່າຊິເປັນຈັ່ງໃດທຸກຄົນ. ເພິ່ນກໍບໍ່ແນມເບິ່ງກ້ອງນະ ຈະກໍແນມເບິ່ງກ້ອງອັນນີ້. ສຳລັບຄລິບນີ້ກໍຖ້າຕີແມງຂະນູນ. Few moments later. ທຸກຄົນ ຕອນນີ້ເຮົາກໍແບບວ່າເຮົາກໍຖ້າປະມານມາແຕ່ 5 ໂມງຈົນຮອດ 6 ໂມງແລ້ວທຸກຄົນ ແຕ່ຕອນນີ້ແມງຂະນູນມັນກໍບໍ່ອອກນະທຸກຄົນ ເຮົາກໍຖ້າດົນເຕີບ. ເອົາ ສຳລັບຄລິບນີ້ເຮົາກໍຄືແບບວ່າເຮົາກໍຊິບໍ່ໄດ້ມາຕີແມງຂະນູນທຸກຄົນ ແບບວ່າມັນກໍບໍ່ທັນໄດ້ອອກນະ ເຮົາກໍຊິເມືອ. ສຳລັບຄລິບນີ້ເຮົາຊິຂໍຈົບພຽງນີ້ເນາະ. ຄັນມັກຄລິບນີ້ກໍຢ່າລືມກົດໄລ ກົດ Subscribe ກົດແຊ ກົດກະດິ່ງ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປເນາະ. ເຮົາຊິພາທຸກຄົນໄປເຮັດ EP ໜ້າເນາະ ເຮົາຊິໄປຖາມມັນອີກ ລີ້ຢູ່ພຸ້ນເລີຍ. ໂອ້ຍ ໄກເວີຍ ມາປິດຄລິບກ່ອນນີ້ລະ. ເອົາ ແລ່ນເລີຍທຸກຄົນ. ໂອເຄທຸກຄົນ ສຳລັບຄລິບນີ້ເພິ່ນກະອາຍໆກ້ອງເນາະ ເຮົາກໍຂໍຈົບພຽງເທົ່ານີ້. ສະຫຼຸບແລ້ວບໍ່ໄດ້ຕີແມງຂະນູນທຸກຄົນ ແບບວ່າມັນບໍ່ທັນໄດ້ອອກຈັກເທື່ອ ຈົນຮອດ 6 ໂມງແລ້ວນະ ບໍ່ເຫັນວີ່ແວວເລີຍ. ເຮົາກໍຊິຂໍເມືອ. ບາຍບາຍທຸກຄົນ ເຈີກັນ EP ໜ້າ ວ່າຊິເຮັດ